ພີ່ນ້ອງ ໂຄດຈະຮ້ອນເລີຍ. ນີ້ແຫຼະ ມື້ເຊົ້ານີ້ເນາະ ຜົນງານ ພຸ້ນ ລົງໄປທາງໃຕ້ພຸ້ນແຫຼະ ພີ່ນ້ອງເອີຍ. ເລາະເບິ່ງເລັກໆນ້ອຍໆ ແລ້ວກໍຊິກັບເມືອຖຽງ ພີ່ນ້ອງ ມາເບິ່ງບັນຍາກາດຢູ່ຖຽງນຳກັນເນາະ. ວ່າກໍໄດ້ມາເປີດຄລິບໃຫ້ເອັຟຊີເບິ່ງນີ້ແຫຼະ ຫຼືວ່າເພິ່ນຊິໄຖອີກບໍ່ ຫຼືວ່າຈັ່ງໃດ ຫຼືວ່າພໍໄຮ່ນີ້ບໍ່ຈັກ. ປາດ ປາດໂທ້ ໂອ້ຍ ຕົມດຳ ໂອ້ຍ ຮຽບຮ້ອຍ ອ້າຍ ອ້າຍ ປາດໂທ້. ພີ່ນ້ອງເນາະ ເປີດພາບມາກໍໄດ້ ຮ້ອນ ຂໍຫາຍໃຈກ່ອນພີ່ນ້ອງ ຈັກໜ້ອຍໜຶ່ງ. ເມື່ອຍ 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 ພີ່ນ້ອງເອີຍ ຢູ່ທີ່ໄຮ່ນາຄືເກົ່າເນາະ. ເອົາ ຈັ່ງໃດກໍໄດ້ ກາບທັກທາຍເນາະ ສະບາຍດີແມ່ໆ ເອັຟຊີ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ ມາພໍ້ກັນໃນຕອນນີ້ ພີ່ນ້ອງເອີຍ ຕອນຊິແລງໆເນາະ. ກະວ່າຊິໄຖແລ້ວ ພີ່ນ້ອງເນາະ ມື້ນີ້. ໄປ ດຽວນ້ອງຫຼ້າຊິຊວນເອັຟຊີໄປເບິ່ງບັນຍາກາດຜົນງານນຳກັນເນາະ ຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ຄືຕອນນີ້ກະເຫື່ອແຕກເຫື່ອແຕນ ພີ່ນ້ອງເອີຍເນາະ ຮ້ອນ. ມື້ອື່ນທາງທີມງານກະຊິບໍ່ຢູ່ແລ້ວ ພີ່ນ້ອງເອີຍ ໄທພໍ່ເພິ່ນກະຊິລົງໄປເຮັດງານບໍ ໄປເຮັດງານເນາະ. ດີແລ້ວພີ່ນ້ອງ ໄຖແລ້ວກະນ້ອງຫຼ້າກະຊິຢູ່ ພີ່ນ້ອງເນາະ ນ້ອງຫຼ້າບໍ່ໄດ້ໄປນຳຈຸເພິ່ນດອກເນາະ. ຊິແຈ້ງບອກເອັຟຊີອີກເທື່ອ ພີ່ນ້ອງເອີຍເນາະ. ນ້ອງເຊລາຊິບໍ່ໄດ້ໄປນຳກັບທາງພໍ່ ແລະກະກັບທີມງານ ພີ່ນ້ອງເນາະ ເນື່ອງຈາກເນາະ ພາລະຢູ່ໃນເຮືອນ ພີ່ນ້ອງເອີຍເນາະ. ເບິ່ງຫຼາຍໆຢ່າງເນາະ ມັນຕ້ອງມີຜູ້ຊາຍຢູ່ນຳເຮືອນນຳ ພີ່ນ້ອງເອີຍ ມັນຈັ່ງເຮັດອີ່ຫຍັງໄດ້. ບາງເທື່ອເຂົ້ານ້ຳຈຳປາເບິດ ສີເຂົ້າສີນ້ຳເນາະ ທາງພໍ່ຄັນໄປບັດໄດ້ນອນຢູ່ພຸ້ນ ພີ່ນ້ອງເອີຍເນາະ ມັນໄກເດ້. ຖ້າວ່າໄປເຮັດງານຢູ່ທາງອັນບ້ານໜອງເຫັນກໍໄດ້ເນາະ ທາງພຸ້ນແຫຼະ ພີ່ນ້ອງເອີຍ. ນ້ອງຫຼ້າກໍບໍ່ຮູ້ດອກເນາະ ບໍ່ໄດ້ຄ່ອຍຕິດຕາມເບິ່ງຄລິບອ້າຍໆເພິ່ນ ພີ່ນ້ອງເອີຍ ເພາະວ່າຊ່ວງນີ້ກໍຍັງໝູນວຽນກັບການເຮັດວຽກເຮັດງານເນາະ. ຈັກແມ່ນບ້ານຫຍັງລະ ພີ່ນ້ອງເອີຍເນາະ. ທາງພໍ່ກັບນ້ອງຕຸ້ຍທອງໄດ້ໄປ ແລ້ວກະອາແປະ ບ່າວສົງ ພີ່ນ້ອງເອີຍເນາະ. ສ່ວນນ້ອງຫຼ້ານີ້ຊິບໍ່ໄດ້ໄປນຳເພິ່ນດອກເນາະ ເພາະວ່າຢູ່ຊ່ອຍວຽກຊ່ອຍເຮືອນ ວຽກເຮືອນວຽກຊານ ພີ່ນ້ອງ ວຽກບ້ານຢູ່ບ້ານເນາະ ເບິ່ງແຍງອີ່ຫຍັງຫຼາຍໆຢ່າງ ເບິ່ງຕາໄຮ່ຕາກ້າ. ໄປ ດຽວນ້ອງຫຼ້າຊິຊວນໄປເບິ່ງບັນຍາກາດນຳກັນ ພີ່ນ້ອງ. ມື້ນີ້ໄດ້ຈັກໄຮ່ມື້ນີ້ເນາະ ພີ່ນ້ອງເນາະ ເປີດພາບມາກໍໄດ້ນີ້ ມືໂພງແລ້ວນ້ອງຫຼ້ານີ້ ຕຸ້ຍໆເລີຍ. ໂຕ ມືຈຸດໂພງ ພີ່ນ້ອງເນາະ. ໂອ້ ພີ່ນ້ອງ ໂຄດຈະຮ້ອນເລີຍ. ນີ້ແຫຼະ ມື້ເຊົ້ານີ້ເນາະ ຜົນງານ ພຸ້ນ ລົງໄປທາງໃຕ້ພຸ້ນແຫຼະ ພີ່ນ້ອງເອີຍ. ເລາະເບິ່ງເລັກໆນ້ອຍໆ ແລ້ວກໍຊິກັບເມືອຖຽງ ພີ່ນ້ອງ ມາເບິ່ງບັນຍາກາດຢູ່ຖຽງນຳກັນເນາະ. ນ້ອງຫຼ້າກໍໄດ້ມາເປີດຄລິບໃຫ້ເອັຟຊີເບິ່ງນີ້ແຫຼະ ຫຼືວ່າເພິ່ນຊິໄຖອີກບໍ່ ຫຼືວ່າຈັ່ງໃດ ຫຼືວ່າພໍໄຮ່ນີ້ບໍ່ຈັກ. ທາງບ່າວສົງ ພີ່ນ້ອງເນາະ ປ່ຽນນ້ອງຫຼ້າມື້ກີ້ ນ້ອງຫຼ້າໄຖສອງໄຮ່ ແລ້ວກໍປ່ຽນກັນຜູ້ລະສອງໄຮ່ ຈັກແມ່ນໄດ້ຈັກໄຮ່ ພີ່ນ້ອງເນາະ ເປັນ 20 ພຸ້ນແຫຼະເນາະ 20 30 ພຸ້ນແຫຼະ. ຫຼາຍເຕີບແລ້ວ ພີ່ນ້ອງ. ພຸ້ນ ມາກຸກກິກຕະພຸ້ນ ກຸກກິກຕະພຸ້ນ ຂຶ້ນມາພີ້ ແລ້ວກໍພຸ້ນເນາະ ຫຼາຍພໍສົມຄວນຢູ່ມື້ນີ້ ເໝົາເປັນເໝົາ ພີ່ນ້ອງເອີຍ. ຢາກໃຫ້ມັນແລ້ວເດ້ຊະ ເຮັດຈັ່ງໃດເນາະ. ມາເບິ່ງບ່າວສົງຈັກເລັກຈັກນ້ອຍ ແລ້ວກະ ຖ້າວ່າເພິ່ນບໍ່ໄຖຕໍ່ກະກັບເມືອ ເພາະວ່າຟ້າວເມືອເກັບເຄື່ອງ. ຕອນນີ້ກໍຄ່ຳແລ້ວ 4 ໂມງແລ້ວ 4 ໂມງເຄິ່ງແລ້ວເນາະ ເພາະວ່າເພິ່ນກໍຟ້າວເກັບເຄື່ອງ ຕຽມຊິໄປລົງວຽກແດ່ ພີ່ນ້ອງ ອີກຢ່າງກໍໄດ້ເນາະ. ດຽວນ້ອງຫຼ້າຂໍອະນຸຍາດມາຊົນຮົ່ມກ່ອນເນາະ ແດດ ແດດ. ເພື່ອເມືອລະຫັນຕິດລົດຕິດຫຍັງອີກພີ່ນ້ອງ. ເກັບເຄື່ອງຕຽມ ເພາະວ່າທາງບ່າວຈິດເພິ່ນບອກຊິມາຮັບເອົາເຄື່ອງເປັນຫຼັກລ່ອງຫຼັງລ້ານເນາະ ໄປເຮັດງານພີ່ນ້ອງເນາະ. ເກັບໄວ້ພຸ້ນແຫຼະ ມື້ອື່ນພຸ້ນແຫຼະພີ່ນ້ອງ ເພິ່ນມາເອົາກໍໄດ້. ມື້ນີ້ເກັບຕຽມເຄື່ອງໄວ້ກ່ອນ ມື້ເຊັກເຄື່ອງໄວ້ເພິ່ນວ່າ. ໄຖອີກບໍ່? ໄຖອີກບໍ່ ຫຼືວ່າພໍ? ເອົາອີກໃຫ້ນີ້ບໍ່? ແນ່ ຄັນນາຂາດໄດ້ໄປໂຕນີ້. ຄັນນາຂາດໂຕນີ້. ນີ້ບໍ່ແປະ? ຄັນນາຂາດນະ. ບໍ່ໄດ້ເອົາສຽບຈົກມາຊ້ຳ. ຂ້ອຍປ້ານດອກ. ມາ. ຮະ? ເຈົ້າປ້ານເດີ. ນະ ຂ້ອຍບໍ່ປ້ານດອກ. ສອງປອງດອກ ສາມປອງ. ຫຼາຍປອງເຕີບບໍ່ຈັກ. ຂ້ອຍກໍບໍ່ຢູ່ນະ ຄັນຢູ່ບໍ່ຍາກດອກ. ໂດຍ. ວານນີ້ກໍປ້ານຢູ່ ບໍ່ແລ້ວ. ໂຕ ຮ້ອນ ຮ້ອນ ຮ້ອນ. ໄຖໃຫ້ນີ້ລະພໍບໍ່? ໃຫ້ດີເດ້. ໄຖດູໄລ ອັນນີ້ກໍຄັນຊິໄຖ ໄຖເບິດແລ້ວນະ. ຖ້າພຸ້ນລະບໍ່ໄຖແລ້ວພີ່ນ້ອງເອີຍ. ປີກາຍນີ້ຫຼຸບທຶນ ເຂົ້າບໍ່ງາມຈັກດີ້ເນາະ. ໄຖໃຫ້ນີ້ລະພໍເນາະ. ນີ້ລະກັບເມືອໄດ້ຄ່ຳລະ. ກັບຈາກເຮົາເຫຼືອເຮົາແຂງຄວາຍ. ແມ່ນ ຄັນແຮງເຖິງວ່າ ຄັນເມື່ອຍແລ້ວກໍເຮັດຕໍ່ບໍ່ເມື່ອຍ. ແມ່ນໆ ຢູ່ນຳເຮືອແຮງແລ້ວ. ສາມສີ່ຄົນພີ່ນ້ອງເນາະ ຍັງໄດ້ຫຼາຍປານນີ້ກໍໄດ້. ນ້ອງຕຸຍທອງເພິ່ນຍັງໄປເລາະປ່າຢູ່ທາງນີ້ ເລາະຫາເຫັດ. ເລາະຫາເຫັດເພິ່ນວ່າ. ໄດ້ຈັກໄຮ່ແປະ? ມື້ນີ້ນະ ຕອນແລກນີ້. ໂອ້ 10 ປາຍກໍໄດ້. 10 ເພິ່ນບອກ. ຕອນເຊົ້າກໍ 11 ຫຼື 12 ນີ້ແຫຼະ. 11 11 ເນາະ. ຕອນແລງນີ້ເດ້ 10 ປາຍຄືກັນ. ແດດເປັນແດດພີ່ນ້ອງເອີຍ ຈົນເຫງົາ ຈົນລາຍຫູລາຍຕາວ່າຊັ້ນ. ເຮັດ ໄດ້ 12 ຢູ່ເດີ 12 12 ໄຮ່ບໍ່ ຕອນແລງ. ພໍດີໄດ້ 23 ໄຮ່ເນາະ. ແມ່ນ. ລວມເບິດເປັນມື້ນີ້ ມື້ນັ້ນ 22 ມື້ນີ້ 23. ເຮົາບໍ່ໄດ້ໄຖເບິດເດ້ ໄຖບຸນປະເບິດເລີຍພີ່ນ້ອງເອີຍ ເພາະວ່າເຂົ້າມັນບໍ່ງາມ. ຟັງເບິ່ງວ່າ ຖ້າວ່າເຫື່ອແຮງຮອດກະໃກ້ ກ້າຍັງເຫຼືອກະໄຖຫັກຄໍດຳເລີຍເນາະ. ເພາະວ່ານານ້ອງຫຼານຊິໄຖແລ້ວບໍ່ໄດ້ຢອດໄດ້ພີ່ນ້ອງເນາະ ຊິບໍ່ໄດ້ຢອດເອົາຄືທາງອັນຝັ່ງໄທເພິ່ນພີ່ນ້ອງເນາະ. ນ້ອງຫຼານນີ້ໃຊ້ແບບຄົນດຳ ດຳເອົາພີ່ນ້ອງເນາະ. ເບິ່ງແຕ່ດິນກໍຍັງພໍແຮງແລ້ວພີ່ນ້ອງເນາະ. ເປັນດິນຊາຍ ເຂົ້າກໍຊິບໍ່ງາມປານໃດດອກ ເວລາດຳໄຮ່ດຳນາກໍຫາກເຮັດໄປພີ່ນ້ອງເນາະ. ບາງປີກໍໄດ້ ບາງປີກໍຫຼຸບໄປຊີ້ແຫຼະ. ປີກາຍນີ້ເບິດທົ່ງພີ່ນ້ອງ ນາລະ 40 ປາຍໄຮ່ 50 ໄຮ່ເນາະ ໄດ້ເຂົ້າ 20 ສອບ ຄິດເອົາສ່ຳນັ້ນແຫຼະ. ນາລະວ່າບັກຫຼາຍໆໄຮ່ ໄດ້ແຕ່ 20 ສອບນີ້ ປາດໂທ້ ໂຄດຫຼຸບເລີຍປີກາຍນີ້. ຕົກມາປີນີ້ຊິໄດ້ຈັກສອບ ຈັ່ງໃດກໍຖ້າເບິ່ງເນາະ. ໂອ້ຍ ຜົງກຸບໆ ຫັກໄຖໄວ້ຊື່ໆ ເພາະວ່າທາງເພິ່ນຊິບໍ່ຢູ່ພີ່ນ້ອງເນາະ. ເພາະວ່າຄັນຊິນ້ອງຫຼ້າຜູ້ດຽວໄດ້ເມົາກໍປະເຕີບໜຶ່ງຢູ່ນ້ອງຫຼ້າ. ໂອ້ ໃສ ເດ້ນ້ອງຖ້ວຍທອງເພິ່ນ ພີ່ນ້ອງເນາະ ຈັກໄປທາງໃດລະ ເຂົ້າໄປທາງພຸ້ນລະ ໄປປ່າບໍ່ ຫຼົງກ້ຳນຳບໍ່ຈັກ ຖ້ວຍທອງລະຂ້ອຍຊິຫຼົງກ້ຳນຳ ໄປແຕ່ນ້ອຍຈົນໃຫຍ່. ໃຜຊິຂັບລົດໄຖເມືອ? ເຈົ້າບໍ່? ມາສົ່ງຂີ່ລົດຈັກກັບລຸງຖ້ວຍເນາະ. ໄຖໄຮ່ສຸດທ້າຍພີ່ນ້ອງເນາະ. ແຕ່ວ່ານ້ອງຫຼ້າຊິໄດ້ຂຶ້ນກ່ອນຈັກ ໄຖມາເບິ່ງເພິ່ນເບິ່ງ ຈະໄດ້ຈັກໜ້ອຍຊິຂຶ້ນໄປພຸ້ນກ່ອນ. ຂຶ້ນໄປຫາຢອກນ້ອງທັນວາກ່ອນ. ນ້ຳກິນກໍເບິດລະເນາະ ຢາກກິນນ້ຳອີກຢ່າງກໍໄດ້. ໄປ ຂຶ້ນກ່ອນເລີຍ. ໄປທ່ຽງກ່ອນເນາະ. ສະບາຍດີແປະເນາະ. ໂອ້ຍ ສະບາຍດີ. ເອົາ ລຸຍໂລດ ໄຮ່ດຽວນີ້ແຫຼະພີ່ນ້ອງ ເພິ່ນໄຖນີ້ແລ້ວກໍຂຶ້ນ. ກະແຈລົດເດ້ ນຳນ້ອງຖ້ວຍທອງເດີ. ກະແຈລົດຈັກ ໃຫ້ຖ້ວຍລາວ. ໄປຊະພີ່ນ້ອງ ດຽວນ້ອງຫຼ້າຂຶ້ນໄປຖຽງຕົວພຸ້ນກ່ອນເນາະ. ນີ້ກໍເປັນນານີ້ເດ້ພີ່ນ້ອງເນາະ. ເປັນນາເຂົາ ບໍ່ແມ່ນນານ້ອງຫຼ້າພີ່ນ້ອງເນາະ. ເພິ່ນໃຫ້ມາເຮັດເລີຍ ຂໍເຮັດນຳເພິ່ນວ່າຊັ້ນຊະ. ເພິ່ນປະຮ້າງເລີຍມາຂໍເຮັດນຳເພິ່ນ. ຫຼາຍປີແລ້ວກັນນ້ອງຫຼ້າເຮັດກໍໄດ້ ບາງປີກໍໄດ້ເຂົ້າ ບາງປີກໍບໍ່ໄດ້ເຂົ້າພີ່ນ້ອງເອີຍ. ມັນຈະກາເຮັດກະບໍ່ມີຄົນເຝົ້າທຳມະດາແຫຼະພີ່ນ້ອງເນາະ. ຈັກໄຮ່ນາຂາດ ຄັນນາຂາດ ບໍ່ຈັກຄົບເບິດ. ໄປ ດຽວນ້ອງຫຼ້າຂໍອະນຸຍາດກ່ອນ. ນີ້ລົດຕາຍແລ້ວບາດ. ໄປ ເມືອ. ນີ້ແຫຼະພີ່ນ້ອງ ໃນທາງມາກໍໄດ້ ໄກພໍສົມຄວນຢູ່ໄດ໋ລະ ນາກໍໄດ້. ມາ ອັນນີ້ແຫຼະ ບັດນີ້ແຫຼະພີ່ນ້ອງ ຊິກິນກັນ ຊິກິນກັນຕົວເອງ. ບັນຍາກາດຕາມໄຮ່ນາເດ້ ນີ້ເພິ່ນຍັງບໍ່ທັນໄດ້ໄຖນາເຂົາເຈົ້າ. ປາດໂທ້ ໂອ້ຍ ຕົມບາດ. ໂອ້ຍ ຮຽບຮ້ອຍ ອ້າຍ ອ້າຍ. ປາດໂທ້ ເກືອກຂີ້ຕົມພີ່ນ້ອງ. ນີ້ ໝົດກໍໄດ້ ໄປຕໍ່. ງານຍາກພີ່ນ້ອງເອີຍ. ປາໂຕ ພີ່ນ້ອງ ເກືອບຊິຮອດຖຽງ ລົດລົ້ມເມື່ອກີ້ນີ້ ລະເກືອບຂີ້ຕົມ ຈັບກ້ອງເບື້ອງໜຶ່ງເດ້ ຖ່າຍຄລິບເບື້ອງໜຶ່ງ ຂັບລົດເບື້ອງໜຶ່ງ ລົງຂີ້ຕົມ ລະ ເຮັດຫຍັງເພິ່ນ? ໂອ້ຍ ຈັກອັນນີ້ ເຂົ້າ ເອົາ ສະບາຍດີ ອັນ FC ແດ່ເນາະ ສະບາຍດີ ຢ່າ ພີ່ນ້ອງເນາະ ຮຽນເນາະ ສະບາຍດີ ວ່າເສຕີນ້ອງຫຼ້າບາດນີ້ ເຮັດຫຍັງໜ້ອຍ? ວ່າໂຫຼນກັບໂຫຼນບໍ່ພໍ້ກັນມື້ນີ້ເນາະ ເອົ້າ ມີຜູ້ຂີ້ໄຫ້ ຕົກຂີ້ຕົມ ເນາະ ເມື່ອກີ້ນະວ່າເນາະ ກໍແມ່ນໄດ້ເກືອບຂີ້ຕົມ ພີ່ນ້ອງເນາະ ດີບໍ່ລົ້ມແຈບ ລົ້ມໜ້ອຍໜຶ່ງ ໄອ້ວ່າຈ້າ ເປັນຫຍັງ? ສະບາຍດີ ສະບາຍດີໄວ້ ສະບາຍດີ ສະບາຍດີ ສະບາຍດີໄວ້ ສະບາຍດີ ໂອ້ ສະບາຍດີ ສະບາຍດີ ແນມເບິ່ງ ສະບາຍດີ ອ້າປາກປ່ອງໆຢູ່ ພີ່ນ້ອງ ໃຫຍ່ແລ້ວທັນວານີ້ເນາະ ຜູ້ ທັນວາກາໄກ່ເພິ່ນເນາະ ທັນວາກາໄກ່ ສະບາຍດີແມ່ລູກ ສະບາຍດີແມ່ ສະບາຍດີ FC ໄວ້ ສະບາຍດີເອີຍ ສະບາຍດີ FC ວ່າຊິ ນະ ສະບາຍດີແມ່ FC ເດີ ອະຕຸຍຕຸຍຕຸຍ ຫາກະຕື່ນ ຫາກະຕື່ນບໍ່? ທາງພໍ່ໄປໃສຊະ? ປ່ອຍງົວ ປ່ອຍງົວກິນຫຍ້າ ດຽວໄປເບິ່ງນ້ອງລັນເພິ່ນສູບນ້ຳກ່ອນ. ສູບ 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 ມາ FC ເບິ່ງແດ່ ຈັ່ງຊີ້ແຫຼະພີ່ນ້ອງເນາະ ຢູ່ຖຽງເພິ່ນວ່າໜຶ້ງເຂົ້າທາງນີ້ ນ້ອງລະຫາກໍຂຶ້ນມາແຕ່ໄຖນາເນາະ ມືຈົນໂພງໝົດ ມືກໍໄດ້ ຕຸ້ຍລຸງຢູ່ ເຮີ ໃສ ເອົາຫຍັງໄປເບິ່ງດູ ໃສ ຕົວໃດ? ອັນນີ້ ໂອ້ຍ ຂອງໃຜ? ໄອ້ນຸດ ຂອງນ້ອງນຸດ ນ້ອງໜ້ອຍ ລູກນ້ອງໜ້ອຍ ລູກທັນວາ ແມ່ນຫຍັງ? ຢາກໄປນຳລຸງບໍ່? ລູກນ້ອງໜ້ອຍ ໄປກັບລຸງ ເອົາ ໄປກັບລຸງມາ ໄປ ບໍ່ແມ່ນນ້ອງ ໄປບໍ່? ນ້ອງໜ້ອຍ ໄປ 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 ແມ່ເພິ່ນໄປດຳນາ ໄປ ໄປ ແມ່ໜ້ອຍນະ ອັດຕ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 ັດແຕ້ວ ແມ່ປ້າໃຫ້ເອົານ້ອງເບິດມື້ຜູ້ດຽວ ອັດຕັດຕັດຕັດແຕ້ວ ຍິ້ມຫຍັງນະ ອີ ຢາກໄປນຳ ເອົາບາດນີ້ພີ່ນ້ອງເອີຍ ເອົາກ່ອນ ລຸງຖ່າຍຄລິບກ່ອນ ຈັ່ງຍັງໄປນຳເນາະ ລຸງຊວນໄປໄຖນາກໍບໍ່ໄປນຳ ອູ້ ທັນວານີ້ ເອົາຫົວຢອດລົງແຕ່ອູ້ ນີ້ໄດ໋ ຕື່ນແລ້ວກໍໄດ້ ຊອບທັນແຕ່ແຂງ ຄົນຂີ້ດື້ພີ່ນ້ອງເອີຍ ເບິດເທົ່ານີ້ເນາະ ນະ ນະ ປາໂຕ ພີ່ນ້ອງ ໝາກຖົ່ວນີ້ກໍໄດ້ ຕອນນັ້ນມັນໃຫຍ່ແລ້ວເດ້ເນາະ ໃຫຍ່ໄວອີ່ຫຼີເນາະ ລາດຂຶ້ນແປັບດຽວ ມັນງາມເດ້ພີ່ນ້ອງ ບ່ອນຖຽງເກົ່າເດ້ ກອກອັນນີ້ມັນກໍຂຶ້ນໃນນີ້ ເອົາໃບຕອງນີ້ ຫຶ? ເອົາໃບຕອງນີ້ ໃບຕອງອະໄລ? ກໍໄດ້ ກໍໄດ້ ຕອງກ້ວຍນີ້ ມັນຍັງຫ້ຽນຢູ່ນະເພິ່ນ ບໍ່ເອົາຫຼາຍ ເອົາ ໜ້ອຍໜຶ່ງ ພໍບໍ່? ໄປເຮັດໃຈເຂົ້າບໍ່? ເຮັດໃຈເຂົ້າອີກ ເຂົ້າກໍໃຫ້ມີໃຈອີກ ຊິໃສ່ຫຍັງລະ? ໃສ່ກາງນະ ຮ້ອງຊື່ໆ ສະຫຼຸບແລ້ວຮ້ອງເຮັດຫຍັງ? ເຈົ້າກໍຮູ້ ມັນເປັນຫຍັງ? ໂອ້ໂຫ ອໍ ມັນຂາດ ຫວດຂາດພີ່ນ້ອງ ເອົາແປະໜຶ່ງເຂົ້າຈົນໄຟໄໝ້ໝໍ້ ໄຟຫຸດ ໄຟໄໝ້ ໄຟໄໝ້ຫຸດເຂົ້າ ເອົາໄປເຮັດ ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ກະດຽວນ້ອງຫຼ້າຊິຂໍຕົວໄປກ່ອນເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ບາຍບາຍ ສະບາຍດີ.